Behind the scene ເນາະ ເນື່ອງຈາກຕອນນີ້ນັດກັນແລ້ວ ເຈົ້າຂອງບ້ານຍັງບໍ່ລຸກ. ເປີດຕີນເນາະ ໂສມໜ້າຂອງຕົວລະຄອນເນາະ. ຊົ່ວຮ້າຍຂະໜາດ. ເຂົ້າໄປແລ້ວ ນັ້ນຄືໂຈນເນາະ. ນີ້ແຫຼະຄືພາບເບື້ອງຫຼັງຂອງເຮົາ. ເປີດແລ້ວ ເປີດແລ້ວ ແອັກຊັນແລ້ວ ແອັກຊັນແລ້ວ ແອັກຊັນ. ສະບາຍດີທ່ານຜູ້ຊົມທຸກທ່ານເນາະ ນີ້ຄືລາຍການແວ່ງ ມັນກໍຊິມີລົດເມແວ່ງ ແລ້ວກໍຈອດຟຶບ ແລ້ວໂລໂກ້. ເຊິ່ງມື້ນີ້ເຮົາຢູ່ທີ່ ຮະ? ເຊິ່ງເຮົາຢູ່ທີ່ 23 ຄາເฟ่ເນາະ ຄາເฟ่ຫຼັກ 23. ລາຍການແວ່ງຂອງເຮົາໄດ້ເດີນທາງມາເຖິງ EP 2 ແລ້ວ. ຊິຂໍຈົບພຽງເທົ່ານີ້ ສະບາຍດີ. ດຽວ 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 ຈົບໄວແລ້ວ ຫາເຂົ້າມາ ເນາະ. ເຊິ່ງມື້ນີ້ເຮົາໄດ້ລວມໂຕກັນໄດ້ເປັນວັນອາທິດເນາະ ເຊິ່ງເຮົາກໍຈະພາກັນໄປເລາະບ່ອນໃດບ່ອນໜຶ່ງໃນປະເທດລາວເນາະ ເລີຍເລືອກວ່າເປັນ ເຮົາມາສວນ 23 ນີ້ເບິ່ງບໍ່ ເພາະວ່າເຮົາກໍບໍ່ເຄີຍມາຈັກເທື່ອ ແມ່ນບໍ່ທິນ? ແມ່ນບໍ່ທຸກຄົນ? ແມ່ນເລີຍ ບໍ່ເຄີຍ ທັກໂປຣໄຟລ໌ກວນຢູ່ນີ້ ບໍ່ເຄີຍເນາະ ອີ່ຫຼີ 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 ເຄີຍເນາະ. ດຽວເຮົາໄປເບິ່ງອິນເສີດງາມໆຈາກ First 4K ກັນເລີຍ ໄປ ໄປ. It's not a game, it's a rich thing. ເນາະທຸກຄົນ ຕອນນີ້ເຮົາກໍເລີ່ມຍ່າງເຂົ້າມາໃນສວນອັນ 23 ກິໂລຄາເฟ่ແລ້ວ ເຊິ່ງອັນເຮົາບໍ່ເຮັດຄືລາຍການຜູ້ອື່ນເນາະ ລາຍການຜູ້ອື່ນນີ້ຈະຍ່າງ ໃຫ້ຕາກ້ອງຍ່າງຖອຍຫຼັງ ແລ້ວເຮົາຍ່າງໄປໜ້າ ແຕ່ນີ້ເຮົາ ຫຼົບເພິ່ນ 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 ເຮົາຈະຍ່າງຖອຍຫຼັງໃຫ້ຕາກ້ອງໄປໜ້າແທນ. ເຮົາຈະແບກແນວ ເອົາຊິບໍ່ ເຮົາຕາມປົກກະຕິໄປ ບິດຍ່າງກ່ອນ ໄປ ຍ່າງຊິເນາະ ເຊິ່ງວ່າຢູ່ສວນ 23 ຄາເฟ่ ເຊິ່ງຈະມີອັນດອກໄມ້ຫຼາຍຊະນິດຂະໜາດໃດເນາະທີ່ນີ້ ບໍ່ວ່າຈະເປັນຕົ້ນກັນຊາ ບໍ່ວ່າຈະເປັນຕົ້ນ ໝາກເຜັດ ຕົ້ນວີດ ຕົ້ນວີດ ຕົ້ນໝາກເຜັດ ຕົ້ນກະເດົາ ຕົ້ນຜັກອີ່ຕູ່ ຕົ້ນຜັກອີ່ຕູ່ ຕົ້ນອີ່ຫຍັງອັນນີ້? ອັນນີ້ແມ່ນຕົ້ນ ບໍ່ແມ່ນຜັກຂີ້ເຫຼັກຫວາ? ນີ້ແຫຼະ ອັນນີ້ເປັນພໍ່ຂອງຜັກຂີ້ເຫຼັກ ພໍ່ຂອງຜັກຂີ້ເຫຼັກເລີຍ ລູກປະສົມເດ້ນີ້ ເບິ່ງນີ້ ແມ່ນ ອັນນີ້ຫົວໃຈເລີຍເດ້ນີ້ ລູກປະສົມມັນ ຫົວໃຈມັນເລີຍນີ້ ມັນເທົາເດ້ ກ່ອນທີ່ຈະເປັນຂີ້ເຫຼັກໄດ້ຕ້ອງ ມັນເທົາເດ້ ກ່ອນທີ່ຈະເປັນຈັ່ງຊີ້ກ່ອນ. ເຊິ່ງຕອນນີ້ເນາະ ມັນກໍຈະມີອັນສວນຫີນງາມໆໃຫ້ເຮົາເຫັນ ແລ້ວກໍນ້ຳໄຫຼຜ່ານຕະຫຼອດ ໂອເຄເດ້ ມີດອກໄມ້ນີ້ ເບິ່ງນ້ຳໃສສະອາດດີ ເພາະວ່າສະພາບອາກາດບໍ່ຄ່ອຍດີເນາະ ມີຝົນຕົກໜ້ອຍໜຶ່ງ ແມ່ນແລ້ວ ມີຝົນຕົກ ອັນນີ້ບໍ່ແມ່ນນ້ຳຕຸກຕາດເລີຍ ເປັນຫຍັງ? ຂອງ waterfall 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 ເປັນພາສາອັງກິດ England ທີ່ຈິງພາສາລາວມາກ່ອນນະນີ້ waterfall ຕະກີ້ມັນບໍ່ໄດ້ເອີ້ນຊື່ ເອີ້ນວ່ານ້ຳຕົກຕາດ ແລ້ວນີ້ແຫຼະ ຕ່າງປະເທດມາເລີຍ ອັນນີ້ມັນຫຍັງນະ? What is this? What is it? ນ້ຳຕົກຕາດ ນ້ຳຕຸກຕຸກ ນ້ຳຕຸກຕຸກ ນ້ຳຕຸກຕາດ ລະປ່ຽນໄປເປັນ ນ້ຳຕຸກຕຸກ waterfall ນ້ຳຕົກຕາດ ມີວັດທະນາການ ແມ່ນລະ ໄອດອລ ປະຫວັດສາດຂອງມັນເປັນ ໄອດອລວ່ະ ແມ່ນແລ້ວ ຄິດສ້າງສັນໄດ້ເລີຍ ສຸດຍອດເລີຍນະ ເວົ້າອີ່ຫຍັງວະ ອອກໄປທາງໃດແລ້ວນີ້? ແຕ່ວ່າເຂົາເຈົ້າເຮັດເຮືອນຊົງລາວໄດ້ງາມອີກເດ້ ເຮືອນຊົງລາວ ແມ່ນໆ ໆ ໜ້າຈະມີຊົງຜົມຊົງລາວ ງາມໆ ງາມ ງາມໆ ງາມ ເຮືອນຊົງລາວກໍມີນະ ເຮົາລອງໄປນັ່ງຫຼິ້ນຢູ່ບ່ອນຫັ້ນບໍ່? ມັນເກີດຍຸກໃດນີ້? ຮະ? ໂຄດຄົນລາວເລີຍ ຕົ້ນໄມ້ ແລະຂະນະນີ້ເນາະ ຕອນນີ້ເຮົາກຳລັງຢູ່ທີ່ຫຼັກ 23 ຄາເฟ่ເນາະ ເຊິ່ງເກີດອາການຝົນຕົກຂຶ້ນຢ່າງຮຸນແຮງ ແລະມີນ້ຳຖ້ວມຂຶ້ນຢ່າງໜັກໜ່ວງເນາະ. ຕອນນີ້ເຮົາມາສຳພາດຜູ້ປະສົບໄພສອງທ່ານກັນກ່ອນເນາະ ຕອນນີ້ເປັນຈັ່ງໃດແລ້ວເນາະ? ສະບາຍດີ. ຊື່ຫຍັງເຈົ້າ? ຄ່ານ້ຳມັນແພງຫຼາຍ ຄ່ານ້ຳມັນແພງຫຼາຍເນາະ. ເຈົ້າ ຊື່ຫຍັງເນາະເຈົ້າ? ຮູ້ສຶກວ່າ ຝົນຕົກແຮງ ການງານກໍໄດ້ເຂົ້າແລ້ວເນາະ ໄດ້ເຂົ້າແລ້ວເນາະ ພັກ ນ້ຳມັນຫຼຸດລົງ ນ້ຳມັນຫຼຸດລົງເນາະ ເຂົ້າວຽກແລ້ວກໍນ້ຳມັນຂຶ້ນ. ກ່ຽວກັບນ້ຳຖ້ວມບໍ່ເຈົ້າ? ກ່ຽວ ລົງແດ່ ມີສ່ວນໃກ້ຄຽງກັນ ມັນກໍນ້ຳຄືກັນນະ. ໂອ້ ເຈົ້າ ຊຶ່ງຈົບກັນໄປເນາະ ສຳລັບ Monster Ant News ໃນມື້ນີ້ ໃຜທີ່ຕິດຕາມມາຂອບໃຈ ຈັກຊີນິວ Monster Ant News. ອັນນີ້ຂອງຍີ່ປຸ່ນ. ແມ່ນຫຍັງຄືວ່າຂອງຍີ່ປຸ່ນ? ແຂນອຸນຕາມວຍ ແຂນຄືກັນໄດ້ເຫັນ Can you stop? ຜິດ. Stop now. ແທນ. ຕອນນີ້ເນາະ ເຮົາກຳລັງຊິຂຶ້ນເຮືອນຊົງລາວກັນແລ້ວ. ເຮືອນເປັນຕາຢ້ານເລີຍ ເບິ່ງຂອບເຮືອນ ຊິມີຊິເມໂຈໄດເຕັມໄປໝົດເລີຍ. ຕອນນີ້ເນາະ ພວກນີ້ໄດ້ຊື້ອັນເຮືອນຫຼັງນີ້ໄປແລ້ວເນາະ ແລ້ວຈັບເສົາໄວ້ ຈອກຈັບເສົາໄວ້ ຢ້ານລົ້ມ. ບ້ານໜອນໂຄດຫຼາຍນີ້. ເຮີ້ຍ ມັນກໍແຄ່ໜອນ ເຮົາກໍເຄີຍຂວາ ເຮີ້ຍ ເປັນຫຍັງຫັ້ນ ແມ່ນໜອນຕິ. ຕອນນີ້ກໍຂຶ້ນມາແລ້ວເນາະ ສິ່ງທີ່ລະແວງທີ່ສຸດໃນຕອນນີ້ ນອກຈາກໜອນແລ້ວກໍຄືຢ້ານຕົກ. ແຕ່ວ່າເຂົາເຈົ້າກໍເຮັດເປັນເຮືອນຊົງລາວໄດ້ດີເດ້. ວັນນີ້ເນາະ ສາລະຄະດີຂອງເຮົາກໍຊິມາພົບກັບໜອນນ້ອຍເຈົ້າປັນຍາ. ໜອນນ້ອຍເຈົ້າປັນຍາຂອງເຮົາຕອນນີ້ຊື່ວ່າສົມດີເນາະ. ລາວກຳລັງພະຍາຍາມກະດຶບ ອຸ້ຍ ລາວຄິດສັ້ນເນາະ. ເໝາະໃນການຖ່າຍຮູບເນາະ ໃສ່ຊຸດລາວມາຖ່າຍຮູບໄດ້ເລີຍ ແບບສິ້ນ ໃສ່ສິ້ນກະບຽງ ໃສ່ເສື້ອສະຕັດ ໝວກ ຊົງຜົມໂມຮອກ ໃສ່ ສົ້ງຢີນ ໃສ່ເສື້ອ ປະເພນີລາວ ຂາດໆ ປະເພນີລາວ ໃສ່ສົ້ງຂາສັ້ນ ໃສ່ເກີບອີແຕະ ໃສ່ເສື້ອຂົນ ໃສ່ສະລິບທາງນອກ ໃສ່ສະລິບທາງນອກພ້ອມ ແລ້ວໃສ່ແວ່ນຕາ ໃສ່ ມຶງໄດ້ຫ້າມກູເລີຍ. ມຶງຕ້ອງຖາມ ມຶງສຸຍັງບໍ່ລຳຄານຢູ່ຫວາ? ມຶງບໍ່ຫ້າມກູເລີຍຫວາ? ບໍ່ ກູຊິອອກນອກທະເລ. ດຽວເຮົາຊິໄປເບິ່ງອັນອາຫານກັນເລີຍວ່າຢູ່ນີ້ມີຫຍັງແດ່. ໄປເບິ່ງອີ່ຫຍັງທີ່ມັນເປັນໄຮໄລ ໄຮໄລມັນ ເຮົາຈະບໍ່ກິນ. ເຮົາຈະກິນອັນຄົນບໍ່ສັ່ງ ເຮົາຊິມາຣີວິວ. ແມ່ນແລ້ວ ເພາະວ່າເຮົາຈະໄດ້ໄວທີ່ສຸດ. ເອີ ແມ່ນແລ້ວ ຄົນບໍ່ສັ່ງຈະໄດ້ໄວ. ນີ້ເນາະ ເຮົາທຣານແຊກຊັນໄປພຸ້ນເລີຍດີກວ່າ ກັບຕາກ້ອງສຸດເທ່. ໂອ້ ຕອນນີ້ເນາະ ເຮົາກໍມາຢູ່ທີ່ຄາເฟ่ຂອງເຈົ້າແລ້ວ. ດຽວເຮົາຊິເບິ່ງວິວຂ້າງນອກດີກວ່າ ເປັນຈັ່ງໃດແດ່. ມີບ່ອນທີ່ວ່າໃຫ້ເຮົານອນ ແລ້ວກໍຖ່າຍວິວງາມເນາະ. ເປັນເສື່ອ ເອີ້ນຫຍັງເກາະ ເສື່ອເປັນເຊືອກເນາະ. ດຽວຊິລອງໃຫ້ຜູ້ສ່ຽງຕາຍຂອງເຮົານະ ອັບທູປູເປ້ ສ່ຽງຕາຍ ລອງເບິ່ງ ມັນຊິເປັນຈັ່ງໃດ. ຈັດໄປ ລອງໃຫ້ລາວເບິ່ງ ເຂົ້າໄປ ຕີນຢ້ຳໆ ລອງເບິ່ງ. ເຂົາສຽວ. ລົງໄປນຳໄດ້ບໍ່? ບໍ່ໄດ້ດອກ. ແລ້ວກໍລົງໄປນຳ. ກໍຕ້ອງລົງໃຫ້ກັນສາມຄົນ. ເດ້ ໄດ້ຢູ່. ລອງນີ້ ສົ່ງ ດຽວໄປຖ່າຍຮູບກ່ອນເນາະ ແລ້ວຈຶ່ງມາກິນກາເຟນຳກັນ. ຕອນນີ້ເຮົາກໍສັ່ງເຄື່ອງດື່ມມາໄດ້ເນາະ. ຈອກກໍສັ່ງເປັນຊິກເນເຈີຂອງຮ້ານເລີຍເນາະ ກໍຄືເປັນເມລອນປັ່ນ ກໍຄື ເຮີ້ຍ ເມລອນ ປັ່ນໝາກແຕງຫັ້ນແຫຼະ. ທາງຮ້ານເຄລມມາວ່າເປັນໝາກແຕງທີ່ເຂົາເຈົ້າປູກເອງເລີຍ ກໍຄືທາງຟາມຂອງ 23 ຄາເฟ่ນີ້ປູກເອງ. ເມືອງບັກຣີວິວທາງຂ້າງ. ມຶງຖ່າຍຢູ່ໃນເຟຣມນຳກູ. ລົດຊາດເປັນຈັ່ງໃດ? ຄືນ້ຳໝາກແຕງເລີຍ. ໂຄດຫວານເລີຍ. ດຽວລອງດູ. ຫວານກວ່ານີ້ບໍ່ມີລະ. ຊີມຂອງໂດ່ງ ຊີມເບິ່ງ. ເພື່ອ ຊີມອັນນີ້ ຊີມອັນນີ້ ຊີມດີໆ ຊີມດີ. ລົດຊາດກໍຈະລະມຸນໜ້ອຍໜຶ່ງ. ເປັນລະມຸນ ລະມຸນ ເປັນຫວານໆຄືກັນ. ຫວານເຢັນໆ ອຸ່ນໆ ຢູ່ໜ້ອຍດຽວ. ລະມຸນດີວະ. ມຶງສັ່ງເປັນອີ່ຫຍັງ? ໂກໂກ້ປັ່ນວິບຄຣີມ. ໂກໂກ້ປັ່ນໃສ່ວິບຄຣີມ. ລົດຊາດແບບໂກໂກ້ເຂັ້ມຂຸ້ນດີ ແລ້ວກໍບໍ່ຫວານຫຼາຍ ຖືວ່າໂອເຄແລ້ວ. ຢາກຮູ້ອັນນີ້ນະ ອັນນີ້ນະ ຂອງເຟີດນະ ແມ່ນຫຍັງ? ໂກໂກ້ລາວາ. ຂໍຊີມເລີຍເດີ. ເຫັນແລ້ວມັນເປັນຕາແຊບຂະໜາດ ເບິ່ງແລ້ວ. ເຫັນບໍ່ເຟີດ ໂກໂກ້ລາວາແມ່ນບໍ່? ເປັນຄ້າຍໆ ຄືແບບ ຄືຈອກເປື້ອນ ຄືຈອກເປື້ອນ. ແຕ່ລົດຊາດໂອເຄເລີຍ ເປັນໂກໂກ້ທີ່ເຂັ້ມຂຸ້ນດີ ແລ້ວກໍແຊບໆ. ມີປະມານນັ້ນເນາະ ກັບອາຫານຂອງເຮົາ. ດຽວຈັກໜ້ອຍເຮົາຕັດໄປຫຼິ້ນເກມກັນເລີຍດີກວ່າ. ຕັດໄປຫຼິ້ນເກມ ເຮົາຊິຕັດແບບເທບໆເດ້ ເຮົາຊິເງີຍຂຶ້ນແລ້ວສະວັບໄປເລີຍ. ຈັດໄປ ຮຶສ ເງີຍຂຶ້ນພ້ອມ. តែងតែប្រែប្រួលមិនទៀង។ យើងត្រូវបានធ្វើគេ. ຊ່ອງອີ່ຫຍັງ? ໂອ້ ເລື່ອງເຂົາ ເປັນຫຍັງເນາະ? ລະແວງມັນຕົກໂບະຕົກເບວ່າຊີ້ເນາະ. ເຊິ່ງຜູ້ໃດທີ່ເບິ່ງມາຮອດຕອນນີ້ກໍຢ່າລືມເນາະ ກົດໄລກົດແຊໃຫ້ພວກເຮົາ ແລ້ວເຈີກັນໃໝ່ກັບແວ່ນ EP ຕໍ່ໄປວ່າເຮົາຊິໄປບ່ອນໃດ. ສຳລັບມື້ນີ້ພວກເຮົາ Monster Ant ເນາະ ຂໍຈາກລາທາງພຽງເທົ່ານີ້. ສະບາຍດີທຸກຄົນ.